ສະບາຍດີພີ່ນ້ອງ ເປັນຈັ່ງໃດ ສະບາຍດີບໍ່? ຂ້າພະເຈົ້າເຊື່ອວ່າພີ່ນ້ອງຈະສະບາຍດີເນາະ ໂດຍພະຄຸນ ແລະ ຄວາມຮັກທີ່ມາຈາກອົງພະຜູ້ເປັນເຈົ້າ. ເປັນຈັ່ງໃດ ອ່ານພະຄຳມື້ວານນີ້? ມື້ນີ້ເຮົາຈະມາອ່ານພະຄຳມັດທາຍບົດທີ 8 ຂໍ້ທີ 5 ແລະ ຂໍ້ທີ 13. ຢາກໃຫ້ພີ່ນ້ອງທີ່ຈະຕຶກຕອງ ແລະ ເອົາຄວາມຮູ້ສຶກຂອງຕົນເອງເຂົ້າໄປຢູ່ໃນຫົວຂໍ້ຕົວນີ້ ທີ່ພະເຢຊູໂຜດໃຫ້ຄົນຄອຍໃຊ້ຜູ້ໜຶ່ງ ທີ່ລາວເປັນຄົນທີ່ເປ້ຍ ບໍ່ສາມາດທີ່ຈະຍ່າງໄດ້ ແລ້ວລາວກໍສາມາດຍ່າງໄດ້ ເພາະພະເຈົ້າເປັນຜູ້ທີ່ຮັກສາ. ສະນັ້ນເຮົາມາຟັງນຳກັນວ່າມັນຈະເປັນຈັ່ງໃດ. ເມື່ອພະເຢຊູເຈົ້າກຳລັງສະເດັດເຂົ້າໄປໃນເມືອງກາເປນາອຸມ, ກໍມີນາຍທະຫານຜູ້ໜຶ່ງເຂົ້າມາຫາພະອົງເພື່ອຂໍຮ້ອງໃຫ້ຊ່ວຍເຫຼືອ, ໂດຍກ່າວວ່າ, ພະອົງເຈົ້າເອີຍ, ຂ້ອຍໃຊ້ຂອງຂ້ານ້ອຍນອນປ່ວຍຢູ່ທີ່ເຮືອນ. ເຂົາເປັນເປ້ຍ ແລະ ທົນທຸກຢ່າງເວທະນາຫຼາຍ. ພະເຢຊູເຈົ້າຊົງກ່າວວ່າ, ເຮົາຈະໄປຮັກສາລາວໃຫ້ຫາຍດີ. ແຕ່ນາຍທະຫານຜູ້ນັ້ນຕອບວ່າ, ບໍ່ໄດ້ດອກ, ພະອົງເຈົ້າເອີຍ, ຂ້ານ້ອຍບໍ່ສົມຄວນທີ່ຈະໃຫ້ພະອົງເຂົ້າໄປໃນເຮືອນຂອງຂ້ານ້ອຍ. ຂໍພຽງແຕ່ກ່າວຖ້ອຍຄຳດຽວເທົ່ານັ້ນ, ຂ້ອຍໃຊ້ຂອງຂ້ານ້ອຍກໍຈະດີພະຍາດ. ຂ້ານ້ອຍເອງຢູ່ໃຕ້ບັງຄັບບັນຊາຂອງຜູ້ເປັນນາຍ, ແລະ ຂ້ານ້ອຍກໍມີທະຫານຢູ່ໃຕ້ບັງຄັບບັນຊາຂອງຂ້ານ້ອຍດ້ວຍ. ຂ້ານ້ອຍສັ່ງວ່າ ໄປ, ເຂົາກໍໄປ. ຂ້ານ້ອຍສັ່ງວ່າ ມາ, ເຂົາກໍມາ. ແລະ ຂ້ານ້ອຍສັ່ງຄົນໃຊ້ວ່າ ເຮັດອັນນີ້, ເຂົາກໍເຮັດ. ເມື່ອພະເຢຊູເຈົ້າໄດ້ຍິນດັ່ງນີ້, ພະອົງກໍແປກໃຈ ແລະ ເວົ້າກັບປະຊາຊົນທີ່ຕິດຕາມພະອົງມານັ້ນວ່າ, ເຮົາບອກພວກເຈົ້າຕາມຄວາມຈິງ, ຢູ່ໃນພວກອິດສະຣາເອນເຮົາຍັງບໍ່ໄດ້ພົບຜູ້ໃດທີ່ມີຄວາມເຊື່ອໃຫຍ່ເຊັ່ນນີ້. ເຮົາບອກພວກເຈົ້າຕາມຄວາມຈິງວ່າ, ຫຼາຍຄົນຈະມາຈາກທິດຕາເວັນອອກກັບທິດຕາເວັນຕົກ ແລະ ນັ່ງຮ່ວມໂຕະກັບອັບຣາຮາມ, ອີຊາກ ແລະ ຢາໂຄບ ທີ່ງານກິນລ້ຽງໃນອານາຈັກສະຫວັນ. ສ່ວນພວກທີ່ຄວນຈະໄດ້ຢູ່ໃນອານາຈັກນັ້ນຈະຖືກໂຍນຖິ້ມອອກຂ້າງນອກຢູ່ໃນຄວາມມືດ. ໃນທີ່ນັ້ນພວກເຂົາຈະຮ້ອງໄຫ້ ແລະ ຂົບແຂ້ວຄ້ຽວຟັນ. ແລ້ວພະເຢຊູເຈົ້າກໍເວົ້າກັບນາຍທະຫານວ່າ, ເມືອເຮືອນຊະ, ເຈົ້າເຊື່ອຢ່າງໃດກໍຈະເປັນຢ່າງນັ້ນສຳລັບເຈົ້າ. ຝ່າຍຂ້ອຍໃຊ້ຂອງນາຍທະຫານກໍດີເປັນປົກກະຕິໃນເວລານັ້ນເອງ.